ແມ່ນບໍ່? ແລ້ວເນາະ ເປັນຫຍັງລາວຈຶ່ງຕົກຕົ້ນມ່ວງ? ເປັນຫຍັງເດັກນ້ອຍຈຶ່ງຕົກຕົ້ນມ່ວງ? ຍ້ອນວ່າລາວນະປີນຂຶ້ນຕົ້ນມ່ວງແລ້ວ ລາວໄປຢຽບງ່າໄມ້ໂດກເນາະ ເຮັດໃຫ້ລາວຕົກລົງມາເນາະ. ແລ້ວສາວຄູມີຫຍັງເນາະມາໃຫ້ພວກຫຼານເບິ່ງເນາະ? ແນ່ ໃຫ້ພວກຫຼານເບິ່ງແລ້ວກໍເວົ້ານຳສາວຄູເດີ. ນີ້ພວກຫຼານເຫັນບໍ່? ນີ້ແມ່ນຫຍັງເນາະ? ຕົ້ນຫຍັງເນາະ? ນີ້ແມ່ນຕົ້ນໝາກພ້າວແມ່ນບໍ່? ນີ້ແມ່ນຫຍັງນີ້? ນີ້ແມ່ນຕົ້ນໝາກກ້ວຍເນາະ ແລ້ວນີ້ແມ່ນເຮືອນຄົນເນາະ ຫຼືວ່າເຮືອນຂອງຊາວບ້ານເນາະ. ແລ້ວເຫັນບໍ່ ນີ້ເປັນຄ້າຍຄືຫຍ້າ ເຫັນບໍ່ນີ້? ນີ້ແມ່ນຕໍເຟືອງແຫ້ງເນາະ ພວກຫຼານເນາະ ຫຼືວ່າຕົ້ນເຂົ້າທີ່ເຂົາກ່ຽວແລ້ວເນາະ ພວກຫຼານເນາະ. ແລ້ວພວກຫຼານເຫັນບໍ່ນີ້? ນີ້ກອງເທິງພູນີ້ເປັນຈັ່ງໃດເນາະ? ມັນແຫ້ງນີ້ ເວລາເຂົາເກັບກ່ຽວແລ້ວ ເຂົາປັ້ນເຂົ້າເນາະ ພວກຫຼານເນາະ ແລ້ວເຂົາເອົາໄວ້ເຮັດຝຸ່ນໃສ່ນາ ແມ່ນເນາະ ກອງເຟືອງເນາະ ພວກຫຼານເນາະ ສຳລັບໄວ້ເຮັດຝຸ່ນໃສ່ນາ. ແລ້ວນີ້ແມ່ນເຮືອນຄົນຢູ່ໃກ້ກັບກອງເຟືອງແມ່ນບໍ່? ແລ້ວພວກຫຼານເຫັນບໍ່? ນີ້ແມ່ນຫຍັງເນາະ? ສີແດງແລ້ວມັນລຸກຂຶ້ນມານີ້ນະເນາະ ນີ້ແມ່ນໄຟເນາະ ພວກຫຼານເນາະ ໄຟ. ແລ້ວພວກເດັກນ້ອຍພາກັນເຮັດຫຍັງເນາະ? ເດັກນ້ອຍນີ້ນະ ນີ້ເດັກນ້ອຍຜູ້ຊາຍສອງຄົນນີ້ນະ ລາວຖື ລາວມືລາວນີ້ມາຈັບຟົດໄມ້ພວກຫຼານ ແລ້ວຜູ້ຊາຍເສື້ອສີແດງເຫັນບໍ່? ນີ້ແມ່ນຄຸນ້ຳເດີ. ເຂົາເຈົ້າພາກັນເຮັດຫຍັງເນາະນີ້? ພາກັນມອດໄຟເນາະ ພວກຫຼານເນາະ ມອດໄຟທີ່ວ່າມັນໄໝ້ຕໍເຟືອງເດີພວກຫຼານເດີເນາະ. ເຫັນບໍ່? ເຂົາຊ່ວຍກັນມອດໄຟ ເຂົາບໍ່ມອດ ເຫັນບໍ່? ມັນຢູ່ໃກ້ ເຫັນບໍ່? ຢູ່ໃກ້ເຮືອນ ນ້ຳໄປມອດເຮືອນ